ບັດນີ້ ສູສັ່ງຟັງກ່ອນທ່ານ ທຸກໆທ່ານທັງຫຼາຍ ຟັງບັນຍາຍຄຳສອນ ພຸດທະໂຄດແຕ່ເລີ່ມເຂົ້າ ບໍ່ວ່າໂຍມຄົນເຖົ້າ ຫຼືວ່າໂຍມໄວໜຸ່ມ ກຸ່ມໃດໆກໍໃຫ້ນ້ອມຟັງໄວ້ ຊິເກີດຜົນ ທຸກຄົນເຮົາລັນດົນໄດ້ເກີດຮ່ວມໂລກາ ມີບຸນວາສະໜາໄດ້ເກີດມາ ແລະມີພ້ອມ ກາຍຂອງຄົນເຮົານັ້ນມີກັນຕະຫຼອດທົ່ວ 32 ຕະຫຼອດທົ່ວ ມີຖ້ວນຄູ່ສູ່ອັນ ແຕ່ວ່າອັນໜຶ່ງນັ້ນທີ່ທຸກທ່ານຄວນມີ ນັ້ນກໍຄືສີລັງເຄື່ອງສຳລວມເອົາໄວ້ ສຳລວມກາຍເຮົາໄວ້ກັບວາຈາບໍ່ເວົ້າລວງ ສັດທາໂຍມທັງປວງຄວນຮັກສາໃຫ້ໄດ້ ສິນຕົ້ນທີ່ເພິ່ນສອນ ຂໍ້ທີໜຶ່ງ ດູກ່ອນທ່ານ ເພິ່ນບອກວ່າ ປານາ ຫ້າມບຽດບຽນສັດສາໂມປະສັດທັງສິ້ນ ສັດເດີນດິນເດີນຟ້າ ມວນສັດທາທີ່ເກີດຮ່ວມ ໃຫ້ສັງລວມ ຢ່າກິນຂ້າ ກຸນາໄວ້ ກຸນາໄວ້ຊ່ວຍຖະໜອມນຳ. ຂໍ້ທີສອງ ພຳພ້ອມໃຫ້ສ້າງຢູ່ທຳກິນ ຢ່າຊິເປັນຂະໂມຍລັກສິ່ງຂອງອັນເຂົາຫ້າມ ຖ້ວຍຫຼືຊາມເງິນຄຳແກ້ວ ຂອງເຂົາຢ່າກ້າວລ່ວງ ຂອງເຂົາຢ່າກ້າວລ່ວງ ຂອງທັງປວງເຄື່ອງໃຊ້ທີ່ເຂົາຫ້າມຢ່າລ່ວງເກີນ. ຂໍ້ທີສາມ ເພິ່ນເອີ້ນໃຫ້ຊື່ວ່າກາມີ ໃຫ້ສັງລວມໃນກາມຄູ່ເຂົາຢ່າໄປໃກ້ ໃຫ້ຮັກສາເນາະເອົາໄວ້ ຜົວເມຍໃຜຢ່າຂ້າມເຂດເຈຕະນັ້ນ ດອບລ້ານ ແນວນັ້ນກໍບໍ່ດີ. ຂໍ້ທີສີ່ນັ້ນທີ່ເພິ່ນຫ້າມທີ່ວ່າວາຈາ ພາສາພາເອີ້ນມຸສາ ເວົ້າຂີ້ຕົວະລວງຫຼອມ ເວົ້າສໍພໍຂີ້ສໍສຳແດງຕົນ ເວົ້າໃຫຍ່ເວົ້າກອບໂກຍ ບັງເພື່ອໄດ້ເຫັນແລ້ວໜ້າລະອາ ອັນວ່າຂໍ້ຫ້ານັ້ນເພິ່ນບອກວ່າ ສຸລາເມນ ຂອງພະເພມຶນເມົາ ພິນສາເນາະຢາເຫຼົ້າ ຂອງມຶນເມົາພາມົວ ຊິພາຕົວໃຫ້ຕ້ອຍຕ່ຳ ນຳແຕ່ຄວາມເດືອດຮ້ອນ ເບັນເມີຢູ່ບໍ່ໄຫວ. ຂໍ້ທີຫ້ານີ້ເພິ່ນເອີ້ນ ຫາກຂໍ້ນີ້ເພິ່ນເອີ້ນມີນາມວ່າ ສິນນາໄມ ແປວ່າຫົນທາງບຸນຊິເກີດມີເພາະສິນຕານ ຄຸນສີລັງມີຫຼາຍລົ້ນ ເຮົາທຸກຄົນກ້າວຮູ້ທົ່ວ ຊ່ວຍຄອບຄົວອົບອຸ່ນໄດ້ ຖ້າໃຜຕ່າງວ່າຕໍ່ສິນ ປະເທດຊາດກະຊິສິ້ນທຸກ ຫຼຸດພົ້ນຈາກຄວາມຈົນ ເພາະທຸກຄົນຖືສິນ ບໍ່ປ່ຽນຜັນໄປທຳຊົ່ວ ຮັກສາຕົວວາຈາໄວ້ ປະພຶດດີຕັ້ງຕໍ່ ບໍ່ມີການຫຼອກຫຼໍ່ ສະຫງົບແທ້ວ່າແນ່ນອນນາ. ໂອ້ຍ ໂຍມພໍ່ໂຍມແມ່ເອີຍ ບໍ່ມີສິນກະຊິເດືອດຮ້ອນ ນອນບໍ່ອີ່ມເຕັມຕາ ຂໍໃຫ້ຮັກສາແຕ່ສົມບັດ ຢ້ານແຕ່ໂຈນມາປຸ້ນ ສາລະບຸນໄວ້ບຸນ ຜິດຖຽງກັນວ່າບຸນ ຄຸນຕະລັງກາ ຄຸກຕະລັງກາຊິດົນ ເພາະຄົນນັ້ນບໍ່ຂາດສິນ ເອົາລະເນາະ ເທດສະນາກະຊິສິ້ນ ວ່າດ້ວຍເລື່ອງຂອງສິນ ໃຫ້ຂະໂຍມລອງຄິດ ຊ່ວຍພິຈາລະນາເນາະເອົາໄວ້ ຂ້ອຍຜູ້ອ່ານກ່ອນແລ ເຜີຍສຽງເປັນເທດແດ່ ວ່າອີເລີໂຍມພໍ່ໂຍມແມ່ ກຽມຜູ້ເທດຢູ່ນີ້ຊິລົງແລ້ວ ບໍ່ວ່າຫຼາຍນັ້ນເທົ່ານາ ສາທະໂຍ ນ້ອຍ ນ້ອຍ